ສະໄມເລີ ສະບາຍດີ ຈາກຄອບຄົວກຳຫຸຄືເກົ່າ. ມື້ນີ້ຊິພາພີ່ນ້ອງມາເຮັດປາເຕ້ເນາະ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ອັນທີໜຶ່ງ ຂ້ອຍກໍຊິແຊ່ຂະໜົມປັງກ່ອນເນາະ. ຖ້າວ່າພີ່ນ້ອງຄົນໃດບໍ່ມີຂະໜົມປັງແບບນີ້ ກໍຫາຊື້ເຂົ້າຈີ່ທຳມະດາກໍໄດ້ເນາະ, ແຕ່ວ່າເຮົາແກະເອົາແຕ່ອັນເນື້ອຂ້າງໃນໂຕທີ່ມັນອ່ອນໆນະ. ຂ້ອຍໃຊ້ສອງປ່ຽງ, ຖ້າແມ່ນອັນຊັ່ງເປັນກຳກໍ 80 ກຳ. ແລ້ວບາດນີ້ກໍເອົານົມໃສ່ພີ່ນ້ອງ, ແລ້ວເຮົາຊິແຊ່ນົມຈືດເດີ, ແຊ່ໃຫ້ຂະໜົມປັງມັນອັນເປື່ອຍຫັ້ນນະ. ຖ້າວ່າພີ່ນ້ອງຄົນໃດບໍ່ມີອັນນົມຈືດ ກໍສາມາດເອົານົມອັນ ນົມທີ່ອັນເດັກນ້ອຍກິນນະ, ຢູ່ບ້ານເຮົາມັນມີດອກນົມອັນ ເຂົາເອີ້ນຫຍັງວະ, ນົມເປັນກັບນ້ອຍໆນະ, ແຕ່ບໍ່ຮູ້ເອີ້ນເນາະ. ເອົານົມອັນນັ້ນແຊ່ກໍໄດ້ເນາະ. ກໍແຊ່ປະໄວ້ແບບນີ້. ມີຄໍໝູນີ້ເຄິ່ງກິໂລພີ່ນ້ອງ, ແລ້ວກໍປາດເຮັດເປັນຕ່ອນນ້ອຍໆແບບນີ້, ເວລາເຮົາເອົາໄປປັ່ນມັນຈຶ່ງໝຸ່ນງ່າຍ. ຊີ້ນໝູສັນນອກ 300 ກຳ. ປາດໃຫ້ເປັນຕ່ອນນ້ອຍໆຄືກັນ. ຕັບນີ້ 300 ກຳ, ຕັບໝູເດີ. ປາດເຮັດເປັນຕ່ອນນ້ອຍໆຄືກັນ. ໃສ່ປະສົມນຳກັນນັ້ນລະພີ່ນ້ອງ. ມີກະທຽມນີ້ຫ້າຫງິມ. ຫອມບົວແດງນີ້ສອງຫົວ. ຫອມບົວໃຫຍ່ນີ້ຫົວໜຶ່ງ. ມີໄຂ່ໄກ່ສອງໜ່ວຍ. ໃສ່ເກືອລົງໄປໜຶ່ງບ່ວງຕັກກິນ ຫຼືວ່າຊັ່ງເປັນກຳກະ 15 ກຳ. ນ້ຳຕານໜຶ່ງບ່ວງກາເຟ, ແປ້ງນົວໜຶ່ງບ່ວງກາເຟ, ແລ້ວກະພິກໄທນີ້ສອງບ່ວງກາເຟ. ພິກໄທນີ້ຂ້ອຍໃຊ້ພິກໄທເມັດເດີ, ຂ້ອຍເອົາໄປຕຳໃຫ້ມັນໝຸ່ນກ່ອນ. ແລ້ວບາດນີ້ກະຕີໃຫ້ໄຂ່ແຕກ. ຮຽບຮ້ອຍ. ກໍຊິເອົາຊີ້ນໄປປັ່ນ ຫຼືວ່າໄປບົດເນາະ. ໃສ່ກະທຽມລົງໄປ, ໃສ່ຫອມບົວແດງ, ຫອມຫົວໃຫຍ່. ຫຼືວ່າພີ່ນ້ອງຄົນໃດຊິເອົາໄປຂົ້ວກ່ອນກໍໄດ້ເນາະ, ກະທຽມ ຫອມຫົວແດງຫັ້ນນະ ກັບອັນຫອມຫົວໃຫຍ່ຫັ້ນນະ ມັນຈຶ່ງຫອມແຊບ. ແລ້ວກໍໃສ່ອັນຂະໜົມປັງທີ່ເຮົາແຊ່ນົມໄວ້ມື້ກີ້ນີ້ລົງໄປ, ແລ້ວກໍໃສ່ໄຂ່ທີ່ເຮົາຕີມື້ກີ້ນີ້ລົງໄປ. ໃນເມື່ອເຮົາປັ່ນບົດມັນລະອຽດດີແລ້ວ ບາດນີ້ເຮົາກໍຊິໃສ່ອັນເຫຼົ້າລົງໄປເນາະ, ເຫຼົ້າແບບນີ້ພີ່ນ້ອງ. ເຮົາໃສ່ເຫຼົ້າລົງໄປ ມັນກໍຊິດັບກິ່ນຄາວແດ່ ແລ້ວກໍມັນກໍຊິຫອມແຊບພີ່ນ້ອງ. ໃສ່ສອງບ່ວງຕັກກິນພີ່ນ້ອງ. ແລ້ວກໍບົດປະສົມໃຫ້ມັນເຂົ້າກັນ ຖືວ່າໄດ້ລະ. ອັນນີ້ເຮົາກໍຊິມາອຸ່ນເຕົາອົບເຮົາກ່ອນເນາະ. ໃຊ້ໄຟຮ້ອນທັງເທິງທັງລຸ່ມ, ຄວາມຮ້ອນຂອງໄຟໃສ່ຈ້ຳເລີຍພີ່ນ້ອງ 250 ອົງສາ. ແລ້ວກໍຊິມີຖາດ ແລ້ວກໍຊິມີກະດາດໄຂ ຫຼືວ່າແຜ່ນເຈຍແບບນີ້ ຮອງແບບນີ້, ເວລາມັນສຸກເຮົາຈຶ່ງເອົາອອກງ່າຍ. ແລ້ວກໍເອົາປາເຕ້ເຮົາລົງເລີຍ. ແລ້ວກໍເອົາເຈຍເຫຼື້ອມອັນກົກແບບນີ້ພີ່ນ້ອງ. ນ້ຳຮ້ອນໃສ່ພີ່ນ້ອງ. ໃສ່ຈົນມັນ ໃຫ້ມັນຖ້ວມກົ້ນອັນ ກົ້ນຖາດອັນນີ້. ໃຊ້ເວລາອົບ 30 ນາທີ ຈັກໜ່ອຍເຮົາຈຶ່ງກັບມາເບິ່ງອີກ. 30 ນາທີຜ່ານໄປ ແລ້ວບາດນີ້ເຮົາກໍເອົາອັນເຈຍເຫຼື້ອມນີ້ອອກ. ແລ້ວບາດນີ້ເຮົາກໍຊິຜ່ອນໄຟລົງ. ໃສ່ໄຟ 180 ອົງສາ, ໃຊ້ເວລາອົບຊົ່ວໂມງໜຶ່ງພີ່ນ້ອງ. ແລ້ວຈັກໜ່ອຍເຮົາຈຶ່ງກັບມາເບິ່ງກັນອີກ. 1 ຊົ່ວໂມງຜ່ານໄປແລ້ວ ບາດນີ້ເຮົາກໍຊິຜ່ອນໄຟລົງອີກພີ່ນ້ອງ ໃຫ້ລົງຮອດ 130 ອົງສາ. ໃຊ້ເວລາອົບຕໍ່ອີກ 1 ຊົ່ວໂມງເດີ. ຄົບ 1 ຊົ່ວໂມງຜ່ານໄປພີ່ນ້ອງ ວ່າໄດ້ແລ້ວ. ຖ ທັງໝົດກະຊິແມ່ນ 2 ຊົ່ວໂມງ 30 ນາທີເນາະ. ເອົາອອກເລີຍ. ໄດ້ແລ້ວພີ່ນ້ອງ ເຫັນບໍ່ ມັນຊິມີນ້ຳນົວ ນ້ຳມັນມັນອອກໄປຫຼາຍ. ແລ້ວກະປະໄວ້ໃຫ້ມັນເຢັນກ່ອນ ຈັກໜ້ອຍເຮົາຈຶ່ງກັບມາແພັກ ແລ້ວກະເອົາເຂົ້າໄວ້ໃນຕູ້ເຢັນເນາະ. ຖ້າວ່າພີ່ນ້ອງຄົນໃດບໍ່ມີເຕົາອົບຄືຂ້ອຍ ກະສາມາດເອົາໄປໜຶ້ງໄດ້ເນາະ. ໜຶ້ງດ້ວຍໄຟກາງ ໃຊ້ເວລາໜຶ້ງຄືກັນພີ່ນ້ອງ ໃຊ້ເວລາໜຶ້ງປະມານຊົ່ວໂມງປາຍ 2 ຊົ່ວໂມງນີ້ແຫຼະ. ແລ້ວກະເອົາແຜ່ນພລາສຕິກແພັກໄວ້ແບບນີ້ພີ່ນ້ອງ. ແລ້ວກະເອົາເຈ້ຍເຫຼື້ອມຫໍ່ແບບນີ້. ແລ້ວເຂົ້າໄວ້ໃນຕູ້ເຢັນ ມື້ອື່ນເຊົ້າ ຫຼືວ່າມື້ອື່ນສວຍ ເຮົາຊິປາດໃຫ້ພີ່ນ້ອງເບິ່ງອີກເນາະ. ໃນເມື່ອຂ້ອຍປະໄວ້ໃນຕູ້ເຢັນໄດ້ຄືນໜຶ່ງແລ້ວພີ່ນ້ອງ ເຫັນບໍ່ ຫອມໆ ຕາແຊບຂະໜາດ. ຊິປາດໃຫ້ພີ່ນ້ອງເບິ່ງເດີ ປາເຕ້ເດ້ ກິນກັບເຂົ້າຈີ່ນີ້ສຸດຍອດເລີຍ. ນີ້ ມັນຍັງມີຕອນຊີ້ນທີ່ຂ້ອຍບົດຍັງບໍ່ໝຸ່ນນະ ແຕ່ວ່າມັນກະແຊບພີ່ນ້ອງ ບໍ່ເປັນຫຍັງ ກິນກັບເຂົ້າຈີ່ ກັບເຂົ້າຈີ່ຮ້ອນໆ ພີ່ນ້ອງ ກອບໆ. ໂອ້ຍ ຫອມ ຫອມ ຫອມພີ່ນ້ອງ. ອັນນີ້ປາເຕ້ກິນກັບເຂົ້າຈີ່ເດີພີ່ນ້ອງ. ກິນກັບອັນນີ້ ໝາກແຕງດອງພີ່ນ້ອງ. ໂອ້ຍ ແຊບ. ສຸດຍອດເລີຍ. ລອງໄປເຮັດກິນເບິ່ງເດີພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ. ສະບາຍເດີ, ບາຍບາຍ.